າດການຊ້ອມຂອງສະໂມສອນວຽງຈັນເອັຟຊີ ເພື່ອຕ້ອນຮັບການມາຢາມຂອງສະໂມສອນອຸບົນເອັກສຕາອາຄາເດມີ ຈາກປະເທດໄທເນາະ. ບັນຍາກາດຊິເປັນຈັ່ງໃດນັ້ນ ໄປຮັບຊົມກັນເລີຍ. ໄປເລີຍ.ເປັນຈັ່ງໃດເນາະ ສຳລັບບັນຍາກາດການຝຶກຊ້ອມຂອງພວກເຮົາໃນມື້ນີ້ ກະຄຶກຄັກພໍສົມຄວນ ຕາມທີ່ທ່ານເຫັນທາງດ້ານຫຼັງນີ້ເນາະ. ມື້ອື່ນພາເອົາຄລິບບັນຍາກາດການຝຶກຊ້ອມບານເຕະມິດຕະພາບເນາະ ມາໃຫ້ທຸກທ່ານຊົມກັນ. ກະຢ່າລືມຕິດຕາມຮັບຊົມເນາະ. ຜູ້ໃດທີ່ບໍ່ທັນເບິ່ງຄລິບນີ້ກໍໄປເບິ່ງຄລິບນັ້ນກ່ອນ, ຖ້າຜູ້ໃດບໍ່ທັນເບິ່ງຄລິບນັ້ນກໍມາເບິ່ງຄລິບນີ້ກ່ອນກໍໄດ້ເນາະ. ແລ້ວສຳລັບມື້ນີ້ ໂຕ້ພາທົວເນາະ ຂໍລາທ່ານຜູ້ຊົມໄປກ່ອນ. ຢຸດ ແຕ່ຢ່າຟ້າວໄປ. ກ່ອນທີ່ທ່ານຈະໄປ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈ ແລະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ ແລະ ທຸກທ່ານຈະບໍ່ພາດຄລິບໃໝ່. ສຳລັບມື້ນີ້ ຂໍຂອບໃຈ. ບາຍ.